ສະບາຍດີພີ່ນ້ອງ, ມື້ນີ້ແດນສະຕອຣີຊິໄດ້ພາມາທ່ຽວເມືອງປາກເຊເດີ. ຕອນນີ້ເຮົາຍັງຢູ່ເມືອງປາກຊ່ອງພີ່ນ້ອງ, ຊິໄດ້ພາພີ່ນ້ອງເບິ່ງອັນນັ້ນ ລອບໆຮ້ານແຫ່ງໜຶ່ງເດີ ທີ່ເມືອງປາກຊ່ອງພີ່ນ້ອງ. ມາເບິ່ງທຳມະຊາດ ບ່ອນຫຼັງຮ້ານຂອງເພິ່ນນະ, ເພິ່ນໄດ້ຕົກແຕ່ງງາມໆ ພີ່ນ້ອງເອີຍ. ຈະເປັນຈຸດຊົມວິວຄວາມມັນງາມພີ່ນ້ອງ. ປ້າ ພີ່ນ້ອງເອີຍ ຄວາມມັນງາມເອີຍ. ບ່ອນຊົມວິວຢູ່ນີ້ນະ ມີນັກທ່ອງທ່ຽວເຂົ້າມາທ່ຽວຫຼາຍໆ ພີ່ນ້ອງ. ບໍ່ວ່າແຕ່ຈະເປັນນັກທ່ອງທ່ຽວມາແຕ່ປະເທດໄທກໍມາເດີພີ່ນ້ອງເດີ, ຫວຽດນາມກໍມາ, ຈີນກໍມາ, ລາວເຮົາເອງກໍມາພີ່ນ້ອງເອີຍ. ອັນນີ້ທາງທີມງານເຮົາໄດ້ມາຖ່າຍຮູບຖ່າຍຮອຍຢູ່ນີ້ ກ່ອນຊິໄດ້ເຂົ້າເມືອງປາກເຊພີ່ນ້ອງ, ຕ້ອງເກັບບັນຍາກາດໜ້ອຍໜຶ່ງຢູ່ນີ້ແຫຼະ. ເມືອງປາກຊ່ອງນີ້ເປັນເມືອງໜຶ່ງເດີທີ່ມີແຫຼ່ງທ່ອງທ່ຽວຫຼາຍສຳລັບເມືອງປາກຊ່ອງນີ້. ບໍ່ວ່າແຕ່ຈະເປັນນ້ຳຕົກຕາດຫຍັງ ໂອ້ ຄວາມມັນຫຼາຍພີ່ນ້ອງ. ແລ້ວກະບ່ອນຖ່າຍຮູບ ບ່ອນຊົມວິວ ສວນກະເພາະກະເພຫຍັງຫຼາຍຂະໜາດພີ່ນ້ອງເອີຍ ເມືອງປາກຊ່ອງ. ອາກາດນີ້ກະພໍດີປະມານຢູ່ 10 ໂມງພີ່ນ້ອງ, ປະມານຢູ່ 10 ໂມງເຊົ້າ ອາກາດກຳລັງແດດຈ້າງໆຢູ່. ຊິພາພີ່ນ້ອງເບິ່ງລອບໆເດີ, ບັນຍາກາດດີໆ ພີ່ນ້ອງເອີຍ. ອັນນັ້ນທາງບັນໄດຂຶ້ນຈຸດຊົມວິວສຸດທ້າຍພີ່ນ້ອງ. ສາວຈີນເພິ່ນມາທ່ຽວ ບໍ່ກ້າລົມດອກສາວຈີນ, ເວົ້າພາສາຈີນບໍ່ເປັນ. ວ່າແຕ່ຜູ້ບ່າວຜູ້ສາວເຂົາມາຖ່າຍຮູບກັນນະ. ອັນນີ້ຊິພາຂຶ້ນບັນໄດເດີພີ່ນ້ອງເດີ, ຂຶ້ນເບິ່ງຈຸດຊົມວິວຢູ່ເທິງສູງສຸດ. ໂອ້ ຢ້ານເດ້ ບໍ່ໄດ້ຂຶ້ນສູງເດີພີ່ນ້ອງ, ຂຶ້ນສູງນີ້ ແຕ່ວ່າຮັບນ້ຳໜັກໄດ້ດີຢູ່ພີ່ນ້ອງ. ເຂົາເບິ່ງກໍຄື ຄວາມແຂງແຮງຂອງມາດຕະຖານຂອງເຮັດໄດ້ຢູ່ 100 ຄົນກໍຍັງໄດ້ຢູ່ນີ້ເດີ. ອັນນີ້ທີມງານເຮົາເອງພີ່ນ້ອງ, ນ້ອງນຸ່ງເຮົາເອງກໍຊິໄດ້ເຂົ້າໄປຖ່າຍຮູບນຳພວກເພິ່ນ. ຈັກໜ້ອຍຊິໄດ້ເຂົ້າຖ່າຍຮູບນຳພວກເພິ່ນເດີພີ່ນ້ອງເດີ. ມາເກັບພາບລອບໆກ່ອນ. ບັນຍາກາດດີຂະໜາດ. ຢາກມີແຟນເດ້ເນາະ ມາທ່ຽວນຳກັນຢູ່ນີ້ເນາະ. ແອັກທ່າໜ້ອຍໜຶ່ງພີ່ນ້ອງເອີຍ. ມາແບບໃຫ້ມັນຄຸ້ມແລ້ວນີ້ ນ້ອງນຸ່ງເຮົາຖ່າຍຮູບ, ຈັກໜ້ອຍກໍຊິໄດ້ເຂົ້າຖ່າຍຮູບນຳພວກເພິ່ນພີ່ນ້ອງ. ພໍໄດ້ເກັບເປັນພາບລະນຶກ. ຂໍຖ່າຍຮູບນຳພວກນ້ອງນຸ່ງ. ເອົາຈັກຮູບຈັກໃດພີ່ນ້ອງເອີຍ. ປ່ຽນກັນຖ່າຍຮູບພີ່ນ້ອງ, ປ່ຽນກັນຖ່າຍຮູບ ເພາະວ່າບໍ່ມີມືກ້ອງ ຈຳເປັນຕ້ອງໄດ້ປ່ຽນກັນພີ່ນ້ອງ. ເອົາ ນ້ອງຊາຍເຂົ້າມາຈັບກ້ອງອີກ, ນ້ອງຊາຍຜູ້ໜຶ່ງເຂົ້າມາຖ່າຍອີກ. ກໍມີພວກມັກຖ່າຍຮູບໝົດພີ່ນ້ອງເອີຍ ທີມງານ. ບັນຍາກາດດີຫຼາຍພີ່ນ້ອງ. ຊິໄດ້ປ່ຽນອີກ, ຊິໄດ້ປ່ຽນໃຫ້ພວກນ້ອງຖ່າຍອີກ, ຊິໄດ້ຈັບກ້ອງໃຫ້ພວກນ້ອງອີກ. ບັນຍາກາດດີຫຼາຍ. ໂອ້ຍ ທຳມະຊາດຄວາມມັນງາມພີ່ນ້ອງເອີຍ. ອັນນີ້ເບິ່ງລອບໆພີ່ນ້ອງ. ເອົາ ຖ່າຍອັນນັ້ນ ຜູ້ຊາຍສາມຄົນແຫຼະ ໃຫ້ນ້ອງສາວໄປຈັບກ້ອງອີກ. ບໍ່ມີມືກ້ອງກໍຈຳເປັນແຫຼະພີ່ນ້ອງ, ກໍໄດ້ປ່ຽນກັນແຫຼະ. ຖ່າຍຄົນລະຮູບສອງຮູບພີ່ນ້ອງ. ອັນນີ້ຮູບລວມໆທີ່ໄດ້ເກັບມາບາງຢ່າງນີ້ ຮູບງາມຂະໜາດ ວິວງາມຂະໜາດ ພີ່ນ້ອງເອີຍ. ກະໄດ້ເຈີສາວປາກຊ່ອງ ກໍຂໍຖ່າຍຮູບສາວປາກຊ່ອງ ພໍໄດ້ອັນນັ້ນ ຮ່ວມຄລິບນຳກັນ. ສາວຜູ້ສາວງາມນີ້ພີ່ນ້ອງ ຖ່າຍຮູບແລ້ວກໍພາກັນລົງກິນເຂົ້າກິນນ້ຳ ເພາະວ່າຊິໄດ້ເດີນທາງເມືອປາກເຊອີກ. ພາກັນກິນເຂົ້າກິນນ້ຳກັບນ້ອງນຸ່ງ ມີນ້ອງເຂີຍ ມີນ້ອງຊາຍສອງຄົນ ແລະ ມີນ້ອງສາວ ແລະ ກໍລູກເພິ່ນ ພາກັນກິນເຂົ້າກິນນ້ຳ ເພື່ອຊິໄດ້ເດີນທາງຕໍ່ເມືອງປາກເຊພີ່ນ້ອງ. ແລ້ວກໍຊິໄດ້ເດີນທາງເມືອງປາກເຊຕໍ່ພີ່ນ້ອງເອີຍ. ກະເດີນທາງເມືອງປາກເຊນີ້ປະມານຢູ່ 20 ກວ່າໂລພີ່ນ້ອງ. ໃນຮອບຫຼາຍປີແລ້ວທີ່ບໍ່ໄດ້ມາປາກເຊ ກໍໄດ້ 1 ປີແລ້ວ ຫາກໍໄດ້ມາປີນີ້. ຖືວ່າເມືອງປາກເຊນີ້ອັບເດດຫຼາຍ ຈາກທີ່ເຄີຍໄປໃນປີທີ່ແລ້ວ. ຖະໜົນກະກວ້າງຂວາງ ໂຮງແຮມກະດີ ເຮືອນຊານບ້ານຊ່ອງ ຮ້ານຄ້າຫຍັງກະພັດທະນາຂຶ້ນ. ເມືອງປາກເຊນີ້ເປັນເມືອງໃຫຍ່ຂອງແຂວງຈຳປາສັກພີ່ນ້ອງ. ແຂວງຈຳປາສັກກະເປັນເມືອງ ເປັນແຂວງເອກຂອງສີ່ແຂວງພາກໃຕ້. ເມືອງປາກເຊນີ້ເປັນເມືອງເອກຂອງສີ່ແຂວງພາກໃຕ້ພີ່ນ້ອງ ສີ່ແຂວງພາກໃຕ້ ສປປ ລາວ ເດີພີ່ນ້ອງເດີ. ບັນຍາກາດດີ. ໃຜໄດ້ມາເມືອງປາກເຊນີ້ແມ່ນບໍ່ພາດແຫຼະ ຕ້ອງໄດ້ທ່ຽວ ຕ້ອງໄດ້ອັນນັ້ນ ເກັບຮູບພາບ. ເພາະວ່າຕຶກທະນາຄານໃຫຍ່ພີ່ນ້ອງ ສະອາດ. ອັນນີ້ເຮົາຊິໄດ້ໄປຮ້ານສັບພະສິນຄ້າທີ່ໃຫຍ່ທີ່ສຸດໃນເມືອງປາກເຊເລີຍ ຊິເຂົ້າໄປເກັບພາບຢູ່ຫັ້ນ. ດົນແລ້ວເຮົາບໍ່ໄດ້ເມືອເມືອງປາກເຊ ເຮົາມາຮອດມາເຖິງຮ້ານ Friendship Shopping Mall ເນາະ ຂາດບໍ່ໄດ້ ຄືຮ້ານ ເປັນຮ້ານໃຫຍ່ທີ່ສຸດເລີຍພີ່ນ້ອງ. ໄດ້ເດີນທາງເຂົ້າເມືອງປາກເຊ. ອັນນີ້ມາຮອດຮ້ານແລ້ວ ມາຮອດສັບພະສິນຄ້າແລ້ວ ເກັບພາບ ພາກັນຂຶ້ນລິບ ພາກັນຂຶ້ນອັນນັ້ນລົງ ຂຶ້ນໄດ້ເລື່ອນ. Friendship ຢູ່ນີ້ນີ້ຈະເປັນຮ້ານສັບພະສິນຄ້າ ບໍ່ວ່າແຕ່ສິນຄ້າຫຍັງກໍຂາຍຫຼາຍຢ່າງ ມີທຸກຢ່າງໃນນີ້ເລີຍ. ແລ້ວກໍຈະເປັນເກມເປັນຫຍັງ ເດັກນ້ອຍເຂົາມັກຫຼິ້ນມັກມ່ວນຢູ່ນີ້ ກໍຄົບວົງຈອນນະພີ່ນ້ອງ. ພາກັນຍ່າງເລາະນຳກັນ ພາກັນຍ່າງເບິ່ງວິວອັນນັ້ນ ຮ້ານສັບພະສິນຄ້າ ຕອນເກັບມ່ວນນະ. ບໍ່ແຕ່ເກມນະ ເກມຫຍັງກໍມີໝົດ ທຸກສິ່ງທຸກຢ່າງກໍຢູ່ໃນນີ້ໝົດແຫຼະພີ່ນ້ອງ. ທຳມະຊາດງາມຂະໜາດ ຮ້ານໂຮງເຂົາ ພາກັນນັ່ງກິນນຳ ຊິໄດ້ເດີນທາງກັບ. ອັນນີ້ຄ່ອຍຄ່ຳຍາມແລງຢູ່ເມືອງປາກເຊເດີພີ່ນ້ອງເດີ. ພໍດີປະມານຢູ່ 6 ໂມງແລງ ພາກັນໄປນັ່ງກິນຊີ້ນດາດຢູ່ຮ້ານແຫ່ງໜຶ່ງຢູ່ເມືອງປາກເຊ. ກິນຊີ້ນດາດແລ້ວກໍກັບຫ້ອງນອນແຫຼະພີ່ນ້ອງ. ອັນນີ້ຮອດຫ້ອງນອນແລ້ວເດີພີ່ນ້ອງເດີ. ກໍໂຮງແຮມສະອາດດີຢູ່. ຊິໄດ້ນອນກ່ອນເດີພີ່ນ້ອງເດີ. ຈົບຄລິບສ່ຳນີ້ກ່ອນເດີພີ່ນ້ອງເດີ. ຊິໄດ້ພັກຜ່ອນເດີນທາງຕໍ່ມື້ອື່ນ.